ຕ່ວ່າໄປໂຮງໝໍພຸ້ນ ເພິ່ນເຮັດວ່າຈັ່ງໃດ ແລ້ວເພິ່ນເອົາຫຍັງແດ່ໃສ່? ກໍມີແຕ່ສັກຢາໃສ່ສະໂລມ ແລ້ວກໍຫຍິບ. ສັກຢາໃສ່ສະໂລມຫຍິບ. ໂດຍ. ຍັງແຕ່ເອັກຊະເຣບໍ່? ໂດຍ ເບິ່ງວ່າເປັນຈັ່ງໃດຂ້າງໃນ ເຮົາກໍບໍ່ຮູ້ເນາະ ເພາະວ່າມັນເຂົ້າເລິກ. ກະທົບກະເທືອນເນາະ. ເພິ່ນບອກແຄ່ວ່າຫຍິບສອງຊັ້ນ. ປາໂທ້ ເລິກໄດ໋ ຄະແນນຜ້າມັນບໍ່ແມ່ນວ່າອັນນັ້ນ ຖາມຢູ່ທ້ອງຂ້າງໃນວ່າ ບໍ່ແມ່ນສະປາຕ້າ ບໍ່ແມ່ນຫຍັງ ຜ້າຂໍ ຜ້າຂໍ ຜ້າ ແຕ່ວ່າເປັນທາງພັນນ້ອຍ. ໂອ້ ທາງນ້ອຍ ຜ້າຍາວໆ ເວໃສ່ຕົວນັ້ນນີ້ເນາະ. ໂດຍ ເອົາ ຄັນວ່າສະປາຕ້າມັນພັນ ມັນກໍຕ້ອງຊື່ນີ້ ມັນໂຄ້ງເລີຍ ຄືກ່ຽວເກາະນີ້ແຫຼະ. ເອົາ ບໍ່ ຂໍອະນຸຍາດນຳເອົາເຖິງຕາຍເລີຍເນາະ. ທາງມັນ ຍ່າງບໍ່? ເສັດບັດນີ້ເນາະ ຍ່າງ ຢ້ານຍາມຮ້ອນ. ຍ່າງ ແມ່ນຂ້ອຍດຳເອົາ ເພິ່ນອັນ ຮະ ແພດເພິ່ນວ່າໃຫ້ຍ່າງເດີ ຢ້ານເລືອດກ້າມຄືນນີ້. ເອົາ ເພິ່ນບໍ່ໄດ້ສັກຢາໃຫ້ເຮົາບໍ່? ສັກຫຼາຍເຂັມຢູ່ ໃສ່ສະໂລມແດ່. ພໍດີເນາະນີ້ ທັງປືນ ທັງມີດ ທັງຟັນເນາະ ມັນແນ່ນອນຢູ່. ເວັ້ນປືນເຂົາແຕກກໍຄືນນີ້ກໍ ຈັກຊິຕຳໃຜເນາະ ຈັກຊິຕຳໃຜ ຄົນນີ້ຄົນຫຼາຍ ຄົນເປັນສິບພຸ້ນເນາະ. ລຸງກໍມາເປັນສິບ. ພີ່ນ້ອງ FC ປາໂທ້ ແດດເຈິແດດແຈ້ງເນາະ ພີ່ນ້ອງເນາະ ແດດເຈິແດດຈ່າງ ໂພດໂພອີ່ຫຼີເນາະ FC ເອີຍ. ແຕ່ກະຄືວ່າເນາະ ບໍ່ຈິດນີ້ຮົ່ມເບິດມື້ ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດ ພີ່ນ້ອງເອີຍ ພົບພໍ້ກັບບໍ່ຈິດຄືເກົ່າ. ຫຼັງຈາກວ່າເນາະ ມື້ນີ້ທາງບໍ່ຈິດເອງເນາະ ໄດ້ພາພໍ່ແມ່ພີ່ນ້ອງ FC ເນາະ ມາເຮືອນນ້ອງດາວ ມື້ນີ້ກໍເລີຍວ່າຊິມາອັບເດດເນາະ ເຮືອນຊານລານແປ້ນຂອງທາງນ້ອງ ອັນນ່າ ຊາຍຫຼ້າ ພໍດີເລີຍພີ່ນ້ອງເອີຍເນາະ. ຄືປັດຈຸບັນນີ້ຄືຢຸດເນາະ ຢຸດຕິການເຮັດເຮືອນກ່ອນວ່າຊັ້ນ ຊ່ວງນີ້ກຳລັງບຸກບຸ້ນກັບເລື່ອງທີ່ມັນເກີດຂຶ້ນນະ. ຍັງເຄຍຢູ່ ຊ່າງແກ້ວກໍບໍ່ເຫັນຫົວໜ້າ ເພາະວ່າລາວແລ່ນການແລ່ນງານເນາະ. ຄືຕອນນີ້ເນາະ ດຽວຊິອັບເດດໃຫ້ກັບ FC ເບິ່ງກ່ອນ. ໂຕຢູ່ທາງກະເບື້ອງໂຕນອກນີ້ມັນສະທ້ອນເນາະ ສະທ້ອນກັນກັບອັນນ່າສີເຮືອນເພິ່ນນີ້ ມັນຊິເປັນສີຟ້າອ່ອນໆເນາະ. ຖືວ່າງາມ ງາມ ພີ່ນ້ອງເອີຍ ງາມເລີຍ ງາມເລີຍ. ດຽວຊິເຂົ້າມາເບິ່ງວ່າເປັນແນວໃດເນາະ. ສວຍງາມ ສວຍງາມ ພີ່ນ້ອງເອີຍ ໂອ້ຍ ສວຍງາມ ສວຍງາມ. ຕິດໄດ້ເບິດແລ້ວພີ່ນ້ອງເອີຍເນາະ. ໄດ້ເບິດແລ້ວຂ້າງນີ້ ຂ້າງນີ້ໄດ້ເບິດແລ້ວ. ຖືວ່າ ໂອ້ ດີໃຈນຳເນາະ ດີໃຈນຳນ້ອງເພິ່ນ. ເອົ້າ ເນາະ ຄິດວ່າບໍ່ຢູ່ເຮືອນຊັ້ນດອກ. ຄືເຫັນຂີ່ລົດຈັກນອກພຸ້ນ. ມາແລ້ວ. ໂອ້ ໂດຍ ເອົາ ນ້ອງ ສະບາຍດີ ສະບາຍດີ. ຄືວ່າບໍ່ຢູ່ເຮືອນຊັ້ນດອກເນາະ. ປ້າ ປ້າມາເບິ່ງນ້ອງ. ເປັນຈັ່ງໃດ? ເປັນຫ້ອງ ເປັນຈັ່ງໃດລະ? ກະວິນຫົວ. ວິນຫົວບໍ່? ໂດຍ ເພາະວ່າຖືກຟັນ ແຕ່ບໍ່ຮູ້ວ່າຊິເປັນຈັ່ງໃດ ພາຍໃນຍັງບໍ່ໄດ້ໄປເອັກຊະເຣເບິ່ງ. ນີ້ຄືໄປຫຍິບໄປຊື່ບໍ່? ໂດຍ ຫຍິບແບບໝໍນັ້ນນີ້ກໍສຸກສະລາຍ ແບບບໍ່ຄ່ອຍເກັ່ງປານໃດດອກ ບໍ່ມີເອັກຊະເຣຫຍັງເບິ່ງເລີຍ. ຄືບໍ່ພາໄປໂຮງໝໍຊິນ້ອງ ເປັນຈັ່ງໃດເດ? ຮະ ຖ້າພໍ່ມັນມາກ່ອນ. ໂດຍ ຍັງບໍ່ວ່າງ ຍັງບໍ່ທັນກິນເຂົ້າເຊົ້າ ພໍ່ກໍໄດ້ໄປເບິດມື້ ເຮັດກັບເລື່ອງແບບນີ້ແຫຼະວະ. ໂດຍ. ໂອ້ ແມ່ນຢູ່ເດ້ນີ້ ຮອດບ່າຍໂມງແລ້ວ ຍັງບໍ່ໄດ້ກິນເຂົ້າເຊົ້າ ອ່ອນໄດ້ເຕີບແລ້ວເນາະ. ໂດຍ. ເດີ ເອົາຊັ້ນເນາະ ຖືວ່າຊ່າງແກ້ວເພິ່ນກັບມາພຸ້ນກໍໄດ້ ກໍຈຶ່ງວ່າກັນເນາະ. ໂດຍ. ຕອນນີ້ຍັງລົງເອີຍກັນບໍ່ໄດ້. ໂດຍ. ກໍເລີຍຍັງບໍ່ທັນໄດ້ເອົາລູກທາງນີ້ໄປ. ໂດຍ. ແຕ່ວ່າໄປໂຮງໝໍພຸ້ນ ເພິ່ນເຮັດວ່າຈັ່ງໃດ ແລ້ວເພິ່ນເອົາຫຍັງແດ່ໃສ່? ກໍມີແຕ່ສັກຢາໃສ່ສະໂລມ ແລ້ວກໍຫຍິບ. ສັກຢາໃສ່ສະໂລມຫຍິບ. ໂດຍ. ຍັງແຕ່ເອັກຊະເຣບໍ່? ໂດຍ ເບິ່ງວ່າເປັນຈັ່ງໃດຂ້າງໃນ ເຮົາກໍບໍ່ຮູ້ເນາະ ເພາະວ່າມັນເຂົ້າເລິກ ກະທົບກະເທືອນເນາະ. ເພິ່ນບອກແຄ່ວ່າຫຍິບສອງຊັ້ນ. ປາໂທ້ ເລິກໄດ໋ ຄະແນນຜ້າມັນບໍ່ແມ່ນວ່າອັນນັ້ນ ຖາມຢູ່ທ້ອງຂ້າງໃນວ່າ ບໍ່ແມ່ນສະປາຕ້າ ບໍ່ແມ່ນຫຍັງ ຜ້າຂໍ ຜ້າຂໍ ຜ້າ ແຕ່ວ່າເປັນທາງພັນນ້ອຍ. ໂອ້ ທາງນ້ອຍ ຜ້າຍາວໆ ເວໃສ່ຕົວນັ້ນນີ້ເນາະ. ໂດຍ ເອົາ ຄັນວ່າສະປາຕ້າມັນພັນ ມັນກໍຕ້ອງຊື່ນີ້ ມັນໂຄ້ງເລີຍ ຄືກ່ຽວເກາະນີ້ແຫຼະ. ເອົາ ບໍ່ ຂໍອະນຸຍາດນຳເອົາເຖິງຕາຍເລີຍເນາະ. ໂດຍ. ເອົາຖືກບ່ອນຕາຍ ຕາຍໄດ໋ນ້ອງເອີຍ ແບບນີ້ນະ. ໂອ້ ຄັນຖືກຄໍ ຄໍຂາດ. ປໍ ຕົວມັນໂຫດເກີນເດ້ອັນນີ້ນະເນາະ. ເດ້ ຍ່າງຢູ່ນຳຢູ່ທ້ອງ ກໍມາເມື່ອກີ້ນີ້. ແມ່ນບໍ່? ດຽວຊິເຂົ້າໄປເບິ່ງ. ບໍ່ ຢ່າງໜ້ອຍ ຄັນວ່າຄຽດຮ້າຍກັນນະ ຄື ເອົາ ເຮັດໄດ້ຊະເນາະ. ມາຖາມເບິ່ງໂລດ. ເນາະ ອະໄລນະ ຫຍັງກໍປຶກແບບ ຊິວ່າຈັ່ງໃດລະ ມີໃສ່ກັນແບບນີ້ ປາໂຕ. ອັນນີ້ບໍ່ໄດ້ຮູ້ຫຍັງເດ້ ນ້ອງໄປຊອງກັນ. ຄົນມັນເຄີຍບໍ່ອັນນັ້ນນະ? ໝໍນັ້ນບໍ່? ແມ່ນ. ເຄີຍ. ເຄີຍແມ່ນບໍ່? ເຄີຍ ພໍໄດ້ຍິນຢູ່ ຂ່າວດັງຕະຫຼອດໝໍນັ້ນ. ເຄີຍ ແບບບໍ່ຢ້ານຫຍັງແລ້ວເນາະ. ບໍ່ຢ້ານໃຜ. ຄຸກກໍເຄີຍເຂົ້າແລ້ວ. ເຄີຍ. ມັນກໍເລີຍແບບວ່າຄຸກນີ້ຊິວໆນະ ວ່າຊັ້ນ ເຂົ້າໄດ້ກໍອອກໄດ້ ຊິຄິດແນວນີ້ແຫຼະເນາະ. ໂອ້ ເນາະ ຖືກຄໍຖືກຕາເດ້ຊະເນາະ. ໂດຍ. ຖືກຕາຕາແຕກບາດນີ້. ໂອ້ ມັນ ໂອ້ຍ ເສຍອົງຄະເລີຍແຫຼະ. ໂດຍ. ປາໂຕ ຖືວ່າຍັງ ເນາະ FC ຄິດວ່າຈັ່ງໃດລະພີ່ນ້ອງເອີຍເນາະ. ຖືວ່າເປັນແບບນີ້ກໍເຈັບໃຈເນາະ ເຈັບໃຈນຳຢູ່ເດ້ພີ່ນ້ອງເອີຍ ແບບນີ້ນະ. ປາໂຕ ເອົາໃຫ້ເຖິງທີ່ສຸດເດ້ເນາະ ແບບນີ້ນະ ມັນເກີນຂອບເຂດແລ້ວອັນນີ້ ເຂົາຊິເອົາກັນເຖິງຕາຍເລີຍແບບນີ້ນະເດີ. ຄືນ້ອງເດືອນທອງກໍບໍ່ເຄີຍໄປຫຼິ້ນຈັກເທື່ອດອກ ໄປງານບໍ່ໄດ້ໄປ. ມື້ເພິ່ນເນາະ ມີແຕ່ນອນ ຄາດເນາະ. ໂດຍ ຄັນວ່າໄປຫຼິ້ນຊຸມື້ຊຸມື້ນີ້ຍັງວ່າຢູ່ເດ້. ອັນນີ້ວ່າໝູ່ຄຽດແຄ້ນ ໄປເອົາຫຼິ້ນນຳຜູ້ສາວຜູ້ຈັ່ງຊີ້. ອັນນີ້ນ້ອງເພິ່ນກໍມີເມຍແຫຼະ ມີແຕ່ຢູ່ກັບຢູ່ ແຕ່ລະມື້ກັນ ໄປມື້ດຽວເຈີແຊບຕິ. ໂດຍ ໝູ່ໂທນະ ເພິ່ນຍັງໄປ ໝູ່ໂທມາຫຼິ້ນນຳແນ່ ກິນຊີ້ນແນ່ ພາໄປຫຼິ້ນແນ່ຕິ ພາໄປຫຼິ້ນ ບຸນບ້ານ ບຸນບ້ານນ້ອງດາວ ບ້ານຕູມ ບ້ານຕູມ. ແມ່ນໆໆ ເອີຍ ມາຮອດເຮືອນ ມາແລ້ວ ຂາກັບມາແຕ່ບຸນແລ້ວແມ່ນບໍ່ນີ້? ໂດຍ ກັບແລ້ວ ກັບມາແລ້ວ ບັດເຫັນໝູ່ນະ ນັ່ງໃນທາງວ່າຄິດວ່າລົດເພລົດເສຍ. ໝູ່ເຮືອນໃກ້ໆກັນນັ້ນແຫຼະ ຈອດຖາມ ວ່າຈະຖາມໝໍນັ້ນວ່າຂີ່ຣິວປິດຕາລົດ ປິດບໍ່? ຟາດເລີຍ. ໂອ້ ມັນບໍ່ເຫັນນະ ມັນມືດເນາະ ເພິ່ນວ່າປິດຕາລົດ ດັບລົດເຂີຍມາ. ຄືນ້ອງເສືອທອງນະເຫັນໝູ່ຢູ່ແຄມທາງແດ່. ໂດຍ. ກໍເລີຍແວະ ຈອດນັ່ງເບິ່ງ ຄິດວ່າລົດໝູ່ເພລົດຫຍັງຫັ້ນແຫຼະ. ໂອ້ ແບບນີ້ມັນໂຫດເດ້ພີ່ນ້ອງເອີຍ. ໂດຍ. ບໍ່ໄດ້ເບິ່ງໜ້າເບິ່ງຫຼັງເນາະນີ້ເນາະ. ສະແດງວ່າບໍ່ຮູ້ຫຍັງເລີຍ ເບິ່ງຜູ້ພັນກໍມົ້ວ ມົ້ວເນາະ. ໂດຍ. ມົ້ວ ມົ້ວ ສາຍມົ້ວແລ້ວພີ່ນ້ອງເອີຍນີ້ເນາະ. ເຮີ້ຍ ເຮັດຈັ່ງໃດຊະນີ້ເນາະ ມີແຕ່ນ້ອງຄິດວ່າຈັ່ງໃດ ກະວ່າຊິຈັບໄດ້ຢູ່ບໍ່ ຜູ້ພັນ? ຜູ້ພັນນີ້ບໍ່ໜ້າຊິຈັບໄດ້ ແຕ່ຜູ້ທີ່ຍິງນີ້ໜ້າຊິເປັນກຸ່ມດຽວກັນ ແຕ່ທັນ ແຕ່ວ່າເຂົາຍັງບໍ່ໄດ້ຍອມຮັບບໍ່ວ່າໝູ່ດຽວກັນ ຈັ່ງຊັ້ນຈັ່ງຊີ້? ຍັງ ເພາະວ່າຍັງຈັກເພິ່ນແລ່ນວຽກໄປຮອດໃສນີ້ກໍບໍ່ຮູ້. ໂອ້ ແຕ່ວ່າຜູ້ພັນຍັງບໍ່ໄດ້ອັນນ່າ ພໍ້ເດີພີ່ນ້ອງເດີເນາະ ຜູ້ພັນນີ້ຍັງແຕ່ ທັນນີ້ກໍທັນທີ່ແມ່ນກຸ່ມດຽວ ກຸ່ມດຽວກັນນັ້ນແຫຼະ ຄັນທັນຜູ້ອັນນັ້ນ. ໂອ້ຍ ເຮົາໄລ່ໃສ່ກຸ່ມດຽວກັນແລ້ວເນາະ. ເພາະວ່າພັນຜູ້ນັ້ນອອກມາເຖິງໝໍ ຜູ້ນັ້ນມັນນຳມາເລີຍບັດ. ເອົາປືນເອົາຫຍັງນຳມາເລີຍ. ໄປຄຽດໄປຮ້າຍກັນແນວໃດເນາະ ຄືວ່າໂຫດແທ້. ໂດຍ. ໂຢເນາະ ຈັບບໍ່ໄດ້ກໍເອົາຜູ້ຍິງນີ້ແຫຼະບາດນີ້ເນາະ. ໂດຍ ເອົາຜູ້ນີ້ແຫຼະ. ຖາມເບິ່ງ ກຸ່ມດຽວນັ້ນແຫຼະ ກຸ່ມດຽວເຮົາກໍຕີໃສ່ເປັນກຸ່ມດຽວກັນຫັ້ນແຫຼະ. ໂດຍ. ເຮັດໄດ້ຊະເນາະ ເພາະວ່າມັນ ເຂົາອັນນ່າ ອັນນີ້ກໍຫວັງຂ້າຄືກັນເດ້ໂຕນີ້. ໂດຍ ປືນ ກຸ່ມດຽວມັນຊິແນວນີ້ວະເນາະ. ຂະໜາດວ່າໄກ່ພໍ່ຍັງໄປນຳນະ. ຍັງຍິງເລີຍ. ຂະໜາດຜູ້ໃຫຍ່ໄປນຳກໍຍັງຍິງໂລດຕິ. ພໍ່ບ້ານກໍໄປນຳເມື່ອຄືນນີ້. ໂອ້ ຂະໜາດພໍ່ບ້ານໄປນຳກໍຍັງໃສ່ໂລດ ບໍ່ໄດ້ຢ້ານຫຍັງເນາະ. ບໍ່ໄດ້ຢ້ານ ບໍ່ໄດ້ຢ້ານຫຍັງເລີຍ. ຈັກເມົາຢາ ຈັກເມົາຫຍັງ ບໍ່ຈັກ. ຊິໄດ້ຮັບເຄາະ ເຮົາໄປໄດ້ຮັບເຄາະບາດນີ້ເນາະ. ໂດຍ. ມີແຕ່ວ່າ ຄືເວົ້າ ໄລ່ໃສ່ກຸ່ມດຽວກັນເລີຍຫັ້ນແຫຼະ. ໂດຍ. ເພິ່ນຈົດອັນນັ້ນ ກຸ່ມດຽວກັນເລີຍ. ແມ່ນ ກຸ່ມດຽວກັນເລີຍ. ຄັນວ່າກຸ່ມດຽວເພິ່ນຊິນຳມາຫຍັງ ບໍ່ໄດ້ມີເຫດຫຍັງ ນຳມາຍິງຫວາ. ແມ່ນ. ມີເລື່ອງກັບກຸ່ມນັ້ນກຸ່ມນີ້ວ່າຊິມາເຮັດ ບໍ່ແມ່ນເດ້. ຄັນບໍ່ຮັບຜິດຊອບ ຄັນວ່າເວົ້າວ່າ ບໍ່ຮູ້ຈັກຜູ້ນັ້ນກໍເອົາຜູ້ນີ້ແຫຼະເວົ້າເນາະ. ໂອ້ ນີ້ກໍຊິອັນນັ້ນຄືກັນ. ແມ່ນໆໆ ໂອ້ ບໍ່ ຖືວ່າ ໂອ້ ນ້ອງເພິ່ນຍັງບຸນຫຼາຍເຕີບນະ ບຸນຫຼາຍເຕີບທີ່ບໍ່ຕຳຕາແດ່ເນາະ ແຕ່ມັນກໍເຈັບຢູ່ດອກ ແຕ່ວ່າກໍເຮັດໃຫ້ມັນຊ່ວຍໄດ້ເດ້. ໂດຍ. ເອົາຈິງໆ ເຮົາກໍບໍ່ຢາກໃຫ້ມັນເປັນຈັກດີ້ເດ້ດອກ ແຕ່ວ່າ ໂດຍ ຍັງໄຄແດ່ທີ່ບໍ່ຕຳຕາຊະເນາະ. ຕົວນີ້ຫັ້ນນະພີ່ນ້ອງເອີຍ. ເດີ ຖືວ່າໂຫດເກີນໄປ. ຕົວນີ້ຢູ່ພຸ້ນບໍ່ນີ້? ໂດຍ. ບໍ່ພຽງຖ່າຍ ບໍ່ພຽງຖ່າຍຄລິບແມ່ນບໍ່? ໂດຍ. ເອົາ ກໍເລີຍວ່າ ເອົາ ແວະມາເບິ່ງເຮືອນນ້ອງກ່ອນວ່າຊັ້ນ. ແລ້ວຫຼາຍເຕີບເນາະນີ້ເນາະ. ໂດຍ. ຄັກແນ່ແລ້ວບັດນີ້ເນາະ ຍັງແຕ່ສອງຫ້ອງ. ໂດຍ. ຍັງແຕ່ສອງຫ້ອງ. ເຮັດວຽກບໍ່ໄດ້ເຮັດຊ້ຳມື້ນີ້. ໂອ້ຍ ຢ່າ ເບິ່ງກ່ອນ ເບິ່ງກ່ອນ ມັນບໍ່ມີກິດຈິກກະໃຈເຮັດດອກເນາະ. ໂດຍ. ເບິ່ງກ່ອນ ມີອາລົມເລີຍ ມີອາລົມເຮັດເລີຍແຫຼະ. ຈັກໜ້ອຍຕາກະໂຫຼຂີ້ຮ້າຍເຮັດຈັ່ງໃດລະເນາະ. ໄປ ໄປພຸ້ນແຫຼະ. ໄປເບິ່ງພຸ້ນແຫຼະ ເພາະວ່າທາງ ເຮົາເອງກໍຊິພາ FC ໄປເບິ່ງ ວ່າຊິໄປເບິ່ງຢູ່ ແຕ່ວ່າແວະມາອັນນີ້ກ່ອນວ່າຊັ້ນ ພີ່ນ້ອງເອີຍ ແວະມາຫາເຮືອນຊານດານແປ້ນກ່ອນ. ເຮືອນວ່າຊິແລ້ວກໍບໍ່ແລ້ວແລ້ວ ເຮືອນນ້ອງເສືອທອງນີ້ເນາະ. ວ່າຊິແລ້ວກໍບໍ່ແລ້ວແຫຼະອັນນີ້ ໂອ້ຍ ກອງຫີນຊາຍກໍເຈິ້ນເທີນບັກໃຫຍ່ໜຶ່ງເນາະ ເຮືອນຄິດຮອດແລ້ວບາດນີ້ ເຊົາໄວໆ. ຢ່າງເທ່ເນາະ ໄປກາງຄືນກໍຢ້ານເຂົາເຈົ້າໃສ່ຢູ່ເນາະ. ແມ່ນ ແມ່ນ ໃສ່ແວ່ນ. ນ້ອງພອຍນີ້ຫາກໍມາມື້ເຊົ້ານີ້ບໍ? ແມ່ນ ໄດ້ຍິນຂ່າວກໍລິວເລີຍເພິ່ນ ເນາະ. ແລ້ວບາດນີ້ເດີ ມາຜູກໄວ້ບາດນີ້ຊິດອກ ບໍ່ຕ້ອງໄປຊິດອກບາດນີ້. ທາງມັນ ຍ່າງບໍ່? ເສັດບາດນີ້ເນາະ ຍ່າງ ຢ້ານຍາມຮ້ອນ. ຍ່າງຫຍັງນະ? ແມ່ນໄຟດັບ ເອົາເພິ່ນອັນ ແພດເພິ່ນວ່າໃຫ້ຍ່າງເດີ ຢ້ານເລືອດກ້າມຄືນນີ້. ເອົາ ເພິ່ນບໍ່ໄດ້ສັກຢາໃຫ້ເຮົາບໍ່? ສັກຫຼາຍເຂັມຢູ່ ໃສ່ສະໂລມແດ່ ເພິ່ນສັກແຫຼະ. ເພິ່ນວ່າໃຫ້ຍ່າງລອງເບິ່ງ ຢ້ານເລືອດກ້າມ. ຍ່າງກໍຢ່າໄປເຮັດຮ້ອນນະ ຈັກໜ່ອຍກົ້ນບາດຄືທ່ານໝໍ ທ່ານເຊົາ ຍັງຊິຕື່ມແຜໄຟໄໝ້ອີກແລ້ວເນາະ. ເສຍເສັ້ນເລີຍເດ້ເນາະ. ໂອ້ ຍ່າງ ຍ່າງໂພດເນາະ. ຍ່າງໂພດຄືທ່ານໝໍຕອນນັ້ນເນາະ ຖືກກັບສາດອັນນີ້ແລ້ວ ທ່ານໝໍກະ ໄຟຈະໄໝ້. ແມ່ນ ສາດໃໝ່ບໍ່? ເອົາແບບຖູໄປຖູມາແລ້ວ ໂອ້ ຂາກົ້ນນະປົກບາດນີ້. ໂອ້ ຕູດໄປຕູດມາບໍ່? ຈານເພິ່ນ ທ່ານໝໍນຳເພິ່ນກໍລຸກບໍ່ໄດ້ ເພິ່ນລະຕູດ ຕູດລົດມັນບາດໝົດ. ຢາເພິ່ນແຕ່ງໃຫ້ບໍ່ ອັນນັ້ນບໍ່? ແມ່ນ ຕ້ອງໄດ້ໄປກວດເບິ່ງແຫຼະເນາະ ຕ້ອງໄປກວດເບິ່ງເດ້ ດຽວແລ້ວນະ. ເອົ້າ ອັນເພິ່ນບໍ່ໄດ້ເອັກຊະເຣເບິ່ງບໍ່ ຢູ່ຄລີນິກນີ້? ບໍ່ມີນະ. ອໍ ມີແຕ່ຫຍິບໄວ້ຊື່. ບໍ່ໄດ້ເດ້ເນາະ ປ້ອງກັນໄວ້ເດ້ເນາະ ບ່າວວຽງເນາະ. ໃສ່ນີ້ ເພິ່ນວ່າເຂົ້າເລິກເດ້ ຮະ? ເພິ່ນວ່າເຂົ້າເລິກ ເພິ່ນວ່າ ສອງຊັ້ນເນາະ ຫຍິບສອງຊັ້ນ. ຈັກເຂັມທັງໝົດຫຍິບ? 36 ເຂັມ. 36 ເຂັມ. ອໍ ຫຍິບທາງໃນນຳບໍ່? ແມ່ນ ຫຍິບສອງຊັ້ນ ແບບໃດກໍຫຍິບຊີ້ນມັນພ້ອມ ຫຍິບຊີ້ນແລ້ວມາຫຍິບໜັງ. ມັນມີສອງດຶເດ້ ມາຫຍິບທາງໜັງ. ສຸດຍອດເນາະ. ເຂົາໂທບອກແມ່ກໍປີບ ແລ້ວກໍປຸກກັນລຸກກັນ ແມ່ບໍ່ໄດ້ຖ້າຂີ່ລົດນຳເຂົາ ບໍ່ໄດ້ຂີ່ລົດ ແລ່ນ ແລ່ນແມ່ນະ ບໍ່ໄດ້ນະ. ຍັງດີແລ້ວ ມັນບໍ່ຖືກໂຕເຂົາຍິງໂຕອັນນັ້ນນີ້. ອັນນີ້ຍັງວ່າຊ່ຳນີ້ເດ້ນີ້ ຂະໜາດຜູ້ໃຫຍ່ໄປຍັງຕາມຍິງເນາະ. ຈັກຖືກໃຜ ຈັກຖືກໃຜ ເພາະວ່າຍັງເອົາໄປນຳເນາະ ປກສ ພຽງແຕ່ໄປນຳກັນໝົດ ແລ່ນສະຫຼາຍສະຫຼາຍເມືອ. ເອົາໃຫ້ເພິ່ນຄັກໆກໍໄດ້ແບບນີ້ເນາະ. ໂອ້ ຂີ່ຈຸ່ມກັນນະ ຂີ່ຈຸ່ມນະ ຂີ່ກັນ ຄ່ອຍມານຳກັນເບິດ ຄ່ອຍມານຳກັນໄດ້ຈຸ່ມ. ເຂົາຍິງກໍບໍ່ປົບນະ ບໍ່ມີໃຜແລ່ນໄວ ຄ່ອຍໄປນຳກັນເບິດ. ເຈົ້າໄດ້ໄດວະ ມັນບໍ່ກ້າລົງ. ແຕ່ເຂົານະດິບເຂົ້າບ້ານນັ້ນນະ ດິບເຂົ້າບ້ານ ຍິງປືນບໍ່ແຕກ ເຂົ້າບ້ານ ຍິງປືນບໍ່ແຕກ ລົດຈັບລົດເຂົ້າບ້ານເລີຍ. ໂອ້ເນາະ ໂຫດແທ້ນີ້ເນາະ ຢ້ານເດ້ ຢ້ານເດ້ ບ່າວວຽງເອີຍ. ຮູ້ຈັກເຮືອນເຂົາຢູ່ຕິ? ຮູ້ບໍ່ເຮືອນເຂົາ? ໂອ້ ຮູ້ໄດ້ນີ້ ເນາະ ມອບໃຫ້ຄົນເຮັດລະ ເຈົ້າໜ້າທີ່ເພິ່ນ ເພິ່ນຊິເອົາໄປສືບສວນແນວໃດ ໃຫ້ເພິ່ນຖາມເພິ່ນ. ແມ່ນມັນແນ່ເນາະ. ໂອ້ຍເນາະ ສັງແກ້ວຍັງຢູ່ພຸ້ນຢູ່ເນາະ ແລ້ວກໍເຄຍວຽກນະ ໃຫ້ມັນແລ້ວນະ ວ່າໃດກໍເນາະ. ຍັງບໍ່ທັນ ເຂົ້າຍັງບໍ່ທັນໄດ້ຕົກທ້ອງຈັກເມັດດອກ ຜອມ. ມາແລ້ວເດ້ ແມ່ນບໍ່? ໃຫ້ມາພີ້ເດີເນາະ ມາພີ້ເດີ ມາພີ້ເດີ. ໂອ້ຍ ບໍ່ໄດ້ນີ້ເນາະ ເອີຍ ບໍ່ໄດ້ນອນຈັກດີ ແຈ້ງເລີຍ ໄປຕໍ່ເລີຍນະ. ສັງແກ້ວຊັບເນາະ. ໂອ້ຍ ຫຼາຍຄືຊິເປັນ ມາໄວໆ ມາໄວໆ ມາສອນພື້ນສຸພັງນີ້ ບໍ່ມີແຮງຊິສອນແລ້ວ. ເອີ ເຂົາຈະຄ່ຳເລີຍ ໝົດແຮງ ໂພດໂພວ່າເຂົາເຈົ້າເຮັດເສັ້ນເນາະ. ເອີ ຄືນນີ້ກໍບໍ່ໄດ້ນອນເລີຍ ນອນແລ້ວກໍຍ່າງລູກ ແລ້ວກໍຊວນກັນນັ່ງຢູ່ໃນນີ້ແຫຼະ. ໄປເຊັນໄປເອົາງົວປຸກຢູ່ຊິໂນ ໄປຮອດພຸ້ນຕິ. ເອີ ຍັງບໍ່ໄດ້ເຊັນ. ໃຊ່ ຄືຂ້ອຍມາ ຄືເຫັນເຈົ້າຢູ່ບ້ານເດືອນນີ້ ໄປນັ້ນ ເຂົາໄປເອົານັ້ນໄປໂຮງໝໍ. ໂອ້ ໂຮງໝໍແລ້ວກໍໄດ້ໄປເຊັນຢູ່ທາງແຫວ່ງ ເພື່ອນເຂົາຢູ່ທາງແຫວ່ງ. ເພິ່ນໝໍກໍໄດ້ ເຫັນມາພີ້ນະ ມາພີ້ເນາະ. ຂຽນຮຽບຮ້ອຍ ຍັງການນີ້ ຍັງໄປທ່ຽວງານຢູ່ ຍັງບໍ່ໄດ້ຈ້ຳກາ. ເອົາ ສະບາຍດີກ່ອນເນາະ. ໂອ້ຍ ສະບາຍດີ ສະບາຍດີ. ຈ້ຳກາແລ້ວຈັ່ງໄດ້ສົ່ງເພິ່ນ ໜ້າຈະເປັນມື້ແລງ ຫຼືມື້ເຊົ້າພຸ້ນແຫຼະ ຈະໄປສົ່ງ. ສົ່ງ ສົ່ງເອກະສານ ແຕ່ວ່າເພິ່ນສົ່ງ ໄດ້ໄປເອົາແລ້ວບໍ່ ຈາກອັນຄູ່ກໍລະນີນະ? ຄູ່ກໍລະນີຮະ ເຈົ້າໜ້າທີ່ເພິ່ນເອົາແລ້ວ ມອບໃຫ້ເຈົ້າໜ້າທີ່ເພິ່ນ ສຸດແລ້ວແຕ່ເພິ່ນ ເພິ່ນຂຽນເປັນຄະດີອາຍາແລ້ວເດ້. ຂໍ້ຫາພະຍາຍາມຂ້າໂລດແລ້ວ ແຮງເກີນໄປບໍ່ ເວົ້າເຮັດນີ້? ພໍດີ ມັນແນ່ນອນຢູ່ແລ້ວ ມັນແນ່ນອນເດ້ນີ້ເນາະ. ພໍດີແລ້ວ ພໍດີເນາະນີ້ ທັງປືນ ທັງມີດ ທັງຟັນເນາະ ມັນແນ່ນອນຢູ່. ແມ່ນ ປືນເຂົາແຕກກໍຄືນນີ້ກໍ ຈັກຊິຕຳໃຜເນາະ ຈັກຊິຕຳໃຜ ຄົນດຽວຄົນຫຼາຍ ຄົນເປັນສິບພຸ້ນເນາະ. ລຸງກໍມາເປັນສິບ. ໂອ້ ຂ້ອຍທີແລກຂ້ອຍຊິຂີ່ລົດຕັດໜ້າ ແລ່ນໄປຈໍ້ໆ ທາງຂຽວນີ້ແຫຼະ ນີ້ ປະມານນີ້ແຫຼະ ຈົກປະມານສອງກະບອກເລີຍ. ເບກຈ້າກແລ້ວ ພໍດີເຂົາ ນ້ອງຫຼ້າໄລ່ກາຍບາດນີ້ ຕະກີ້ຂ້ອຍແລ່ນຊິໄປຂວາງໜ້າ. ຊຸມເຈົ້າຂີ່ລົດຈັກບໍ່ໄປນະ? ຂີ່ລົດຈັກກາງຄືນນີ້. ໂອ້ຍ ປືນສອງກະບອກ ໄປໃກ້ຕຶ້ມກໍຫງາຍທົ່ວໂລດແລ້ວເຈົ້າ. ປືນນັ້ນຫຍັງ? ປືນກໍເຫຍບໍ່? 9 ມມ ດອກໜຶ່ງ ທີ່ຂ້າງດອກໜຶ່ງ. ສອງນັດໃສ່ແລ້ວຮຽບຮ້ອຍແລ້ວເຈົ້າ. ຈັກລູກເດ້ເນາະ ຫວ່ານມາເດ້ເນາະ. ມັນກໍບໍ່ໄດ້ເອົາເຄື່ອງຂອງດີໄປນຳຊ້ຳ. ແຕ່ເຫຍື່ອເລີຍ ຈົກປືນເລີຍ ເວົ້າບໍ່ໄດ້ວ່າ ມັນເຫຍື່ອແຕກແລ້ວຢຸດແລ້ວ. ມັນສັ່ງຖອຍແລ້ວ. ເຫັນວ່າມັນມຶນນີ້ກໍໂຕຈະບໍ່ເຂົ້າດອກ ເອງກໍໄດ້ ຍົກໃສ່ກໍຍັງຫຼົບແຫຼະ. ແມ່ນແຫຼະເນາະ. ເຫັນມຶນນີ້ກໍໂຕຊິຈັບບໍ່ເຂົ້າ. ຍົກໃສ່ຫຼົບປັບ ຫຼົບລູກປືນເລີຍ ຢ່າແລ້ວ. ບໍ່ໄດ້ດອກ. ໄວລຸ້ນຄູ່ມື້ນີ້ ໂອ້ ບໍ່ຢາກແນວ. ໂອ້ ເຮົາເຮັດເອງກໍຍັງໄດ້ເນາະ ໂຕນີ້ນະ ປືນນະ ເນາະ ປືນເນາະ ມັນ ເຮົາເຮັດເອງກໍເປັນເດ້. ນັ້ນແຫຼະ ຄູ່ມື້ນີ້ມັນ ເພິ່ນກໍວ່າຊິວາງລະບຽບ ບັນຫາແຕ່ໃນອັນ ຕາມຊຸມກັນມື້ນີ້ 10 ໂມງເຄິ່ງຂຶ້ນໄປແລ້ວ ບໍ່ໃຫ້ໄວລຸ້ນເລີຍ ຂີ່ລົດເລາະທາງ. ໂອ້ ຄັນວາງໄດ້ເນາະ ມັນເປັນແນວນັ້ນ ເຮັດໄດ້ກໍດີຄືກັນ. ຫຼາຍປີແລ້ວເພິ່ນເວົ້າກົດໝາຍໂຕນີ້ອອກມາ. ບໍ່ໄດ້ເດ້ ບໍ່ໄດ້ຄືເກົ່າ. ນີ້ແລ່ນຈົນແຈ້ງ. ເພິ່ນວ່າຊິເຮັດໃຫ້ມັນໄດ້ນະ. ແມ່ນ ຊິເອົາກອງຫຼອນລົງແຕ່ລະບ້ານ. ບາງເທື່ອບາງທີແບບຄືນ້ອງຈ້ອຍຄິດຮອດຜູ້ສາວເດ້ຊະ. ໄປບໍ່ໄດ້ ຈັບ ມັນກໍຄິດຮອດແລ້ວແບບນີ້ເນາະ. ເອົາໄປກໍໂດນຈັບ. ສັ່ງຈັບຢ່າງດຽວເລີຍ ວ່າລູກຜູ້ໄປກໍແມ່ນຈັບໄວ້. ຫຼືວ່າໃຫ້ພໍ່ແມ່ໄປໄຖ່ເອົາແຈ້ງມາ. ເອົາແບບນັ້ນເອົາບັດນີ້ເນາະ. ຊັ້ນເພິ່ນວ່າຕາມເວົ້າກັນ. ກໍເລີຍຍັງບໍ່ຈັບໄດ້ຊັບ. ກໍຊິແມ່ນຢ່າງຈະເປັນມື້ເຊົ້າພຸ້ນແຫຼະ. ຫຼືວ່າແນວໃດບຸ ເຂົາຊິເອົາຄົນໄປກ່ອນກໍບໍ່ຮູ້ວ່າແນວເພິ່ນຊິລົງໄປສົ່ງເອກະສານດ່ວນ ເພິ່ນກໍບໍ່ໄດ້ກິນເຂົ້າຄືກັນນະ. ມີແຕ່ເອົາເງິນໃຫ້ເພິ່ນໄປກິນ. ຍັງອັນນັ້ນຢູ່ ຍັງຊ້າຢູ່ເນາະ. ຊ້າຢູ່ ມັນ ຍັງຊ້າຢູ່ ມັນ ນັ້ນນະ ມັນ ຄຳວ່າຄົນຮ້າຍກໍໜີໄປເສຍຊານີ້ນະເນາະ. ປົກກະຕິເຂົາໄປເອົາມາແຕ່ເຊົ້ານີ້ ຄືນນີ້ ເພິ່ນຍັງບໍ່ປະກອບເອກະສານ ມາສອບປາກຄຳ ເພິ່ນກໍ ເຂົາບັດເຊີນຖືກບັດຕູມ ເພິ່ນກໍຍັງບໍ່ໄປ ວ່າຊິໄປສົ່ງເອກະສານກ່ອນເພິ່ນວ່າ. ໄປແລ້ວຢູ່ບົນເລີຍ. ເພິ່ນຍັງບໍ່ຮູ້ອີໂໜອີໃນຫຍັງດອກ. ກະວ່າປະມານຈັກຄົນເນາະ ໂຕນີ້ຍັງຕ້ອງສືບຖາມກັນອີກເນາະ. ມັນທີ່ແນ່ໆກໍເອົາສອງຄົນນັ້ນແຫຼະກ່ອນ ເອົາສອງຄົນ ສອງຄົນແລ້ວເຂົາຂາຍກັນເອງ. ໄດ້ຂາຍກັນເອງດອກເນາະ. ຊິມີຈັກຄົນ ໃນທີມເຂົາຄືວ່າເກົ້າຄົນ. ເອົາໃຫ້ເບິດເລີຍເນາະ. ທີມເຂົາເກົ້າຄົນ ແຕ່ວ່າມັນບໍ່ຈັກເດ້ລາຍຊື່ ເອົາແຕ່ສອງຄົນແຫຼະ ເອົາຜູ້ຄຸຍແຫຼະ. ຊິເວົ້າຫຍັງໝູ່ເຂົາ ເຮົາບໍ່ໄດ້ຕາມໝູ່ເຂົາ ເຫັນແຕ່ສອງຄົນອັນນີ້ຍິງ. ໂຢ ມັນ ແລ້ວຜູ້ພັນໄດ້ສະຈື່ຢູ່ບໍ່ ຜູ້ພັນນີ້? ບໍ່ຈື່ຊ້ຳນະວ່າຊັ້ນ. ຈື່ຜູ້ພັນຫະ. ແຕ່ວ່າ ເຈົ້າເປັນຄົນລະກຸ່ມມາຈັກກັບອັນໝໍພັນກັບໝໍຍິງນີ້? ຢ່າແລ້ວເນາະ ເຮົາເອົາດຽວກັນໂລດແລ້ວ. ອັນນັ້ນແຫຼະ ຈັ່ງວ່າບໍ່ພື້ນມັນ. ຂໍໂທດແຫຼະ ຂໍໂທດນຳພໍ່ແມ່ພີ່ນ້ອງຫຼາຍໆ. ໂອ້ ໂທດຫຼາຍ ເພາະວ່າມັນກະ ມັນເກີດ ມັນບໍ່ຈັກແນວ. ໂອ້ ຈັກຊິວ່າຈັ່ງໃດເດ້ນີ້ເນາະ ໂຕນີ້ໄດ໋ ບໍ່ເປັນຫຍັງດອກຫວາເນາະ ເຮົາບໍ່ໄດ້ຜິດໄປສັງ ໂດນລູກດົງເນາະ. ຈັກ ຕັ້ງໃຈຟັນໝູ່ ສ່ວນຫຼາຍມັນກຸ່ມໄວລຸ້ນຢ້ານລື່ນ. ຄິດວ່າກຸ່ມໄວລຸ້ນຢ້ານລື່ນ ຕອນນີ້ຢ້ານລື່ນ ຢ້ານຄິດວ່າຜູ້ນີ້ຊິໄດ້ເປັນຂອງຕົນຕົວເອງແລ້ວ ເຮັດໃຫ້ມີຜົນສະທ້ອນ. ຄິດໄປຫຼາຍທາງແດ່. ມຸມມອງຂອງໄວລຸ້ນມັນຕ້ອງຄິດໄປແນວນັ້ນ. ເດັກນ້ອຍຄາວລຸ້ນລາວຄາວດຽວກັນ ບັດຄືວ່ານັ້ນແທ້ຕິ ຄິດໄປເນາະ ຄືວ່າຄືແທ້ ເອົາເພິ່ນກ່ອນນະເນາະ ຢ້ານລືມ ຢ້ານລືມກັນນະ ນາກໍຕ້ອງຖາມທ້າວລົບອີກຂັ້ນຕອນໜຶ່ງ ຢ່າງເທື່ອລາວໄປມີເລື່ອງມີລາວ ຢ່າງເທື່ອເຂົາຢາກໃຫ້ຜູ້ນັ້ນແຫຼະ ຜູ້ນີ້ໄປນຳໂດດຖືກລູກຫຼົງ ຕ້ອງຖາມຜູ້ນັ້ນນຳເດ້ ແມ່ນ ເນາະ ຕ້ອງຖາມຜູ້ນັ້ນນຳເນາະ ແມ່ນໆ ແມ່ນຢູ່ ມີແບບນີ້ໄດ໋ ນ້ອງສີທອງນີ້ບໍ່ຮູ້ເລື່ອງ ແຕ່ວ່າພໍໄປມັນເປັນອັນດຽວກັນເນາະ ມັນເປັນອັນດຽວກັນໄດ໋ ແມ່ນ ເຂົາບໍ່ຄິດວ່າໝູ່ມັນນັ້ນແຫຼະວ່າຊັ້ນນະ ມັນເຄີຍມີແລ້ວບ້ານເຮົາກໍເນາະ ເຄີຍມີຄືກັນ ກໍຄົນບໍ່ເຄີຍໄປໃສກັບໝູ່ ບັດໄປມື້ດຽວບັດຖືກຊ້ຳຫັ້ນນະ ມີ ຜູ້ນີ້ນັ່ງບັງເນາະ ແລ້ວຖາມກັນຄັກໆ ທ່ານບໍ່ໄດ້ເອົາຜູ້ນັ້ນແຫຼະ ຖາມກັນຄັກໆ ໂຕນີ້ໄດ໋ ແຕ່ເກົ່າມີແຕ່ຫຼິ້ນຢູ່ໃນເຮືອນນີ້ ມີແຕ່ຫຼິ້ນເກມເດີ ຫຼິ້ນເກມ ນອນແມ່ຊູ ນອນແມ່ ແມ່ ແລງວານນີ້ກໍລູກວ່າ ແມ່ ເຮົາເມືອບ້ານນ້ອງດາວເດີ ເມືອແລ້ວກໍເມືອລູກເອີຍ ເມືອແລ້ວຢ່າເດິກເດີ ຟ້າວໄປຟ້າວມາໄດ໋ ກໍທຳມະດາເນາະ ປະມານ 10 ໂມງນີ້ເນາະ ທຳມະດາຢູ່ 10 ໂມງ ພໍ່ແມ່ກໍຍັງບໍ່ທັນໄດ້ນອນ ນອນແຕ່ນ້ອງຫຼ້າຜູ້ດຽວຫຼັບ ນ້ອງຈ້ອຍກໍຍັງຫຼິ້ນເກມ ນອນຢູ່ນີ້ບໍ່? ແມ່ນ ພໍ່ແມ່ກໍນອນຢູ່ໃນນອກ ເຮົາບໍ່ໄດ້ຫຼັບດອກ ເຮົາກໍມາກິນເຂົ້າ ເພິ່ນໄປເອົາຊີ້ນມາໂດນ ແລ້ວກິນເຂົ້າແລ້ວກໍນອນຢູ່ ເຫັນບໍ່ລູກ ເຮົາບໍ່ຄ່ອຍໄປເດ້ ເຮົາຢູ່ນຳໝູ່ມັນພຸ້ນແຫຼະ ຈັ່ງນັ້ນມັນກໍມາແລ້ວ ຂອງວ່າ ກິນເຂົ້າອີ່ມ ຂອງມັນເປັນບຸນປະຈຳປີ ພີ່ນ້ອງເອີຍເນາະ ດົນໆໄປເທື່ອຊະ ພໍໄປແລ້ວມັນຖືກໂຊກບໍ່ດີຊະເນາະ ໂຊກບໍ່ດີມັນກໍໄດ້ ພີ້ແຫຼະນີ້ ກໍຂໍອະນຸຍາດນຳ ເສຍການເສຍງານ ເສຍເວລາ ເວລາ ກະຕົນກະໂຕເຈັບປວດເນາະ ມັນເສຍຫຼາຍຢ່າງ ເສຍເງິນເສຍຄຳ ຫຼາຍຢ່າງຫຼາຍແນວ ພີ່ນ້ອງເອີຍ ກໍຍັງເວົ້ານຳກັນກັບທາງນ້ອງຊະດາຢູ່ວ່າ ບຸນ ຍັງບຸນຢູ່ບໍ່ຕຳຕານີ້ວ່າ ເສຍອົງຄະ ແມ່ນ ໂອ້ ເນາະ ຂະໜາດຫົວແຂງບໍ່ແຂງຍັງໃສ່ເນາະ ອັນນີ້ມັນຖືກຫຍັງວ່ານັ່ງແດ່ ຄັນຖືກຫຍັງວ່າຢືນໃສ່ກັນ ເຈັງມັນຊິຖືກໃສ່ແຫຼະ ລາງເທື່ອເຂົາແທງເຂົາຫຍັງກໍມີ ອັນນີ້ມັນຍັງບໍ່ເຖິງກະໂຫຼກຫົວ ຍັງບໍ່? ຍັງບໍ່ເຖິງເພິ່ນເວົ້າ ຍັງບໍ່ເຖິງ ເຖິງກະໂຫຼກຫົວແຕກ ຈັກຈະເອົາເຮັດໄວ້ໄດ້ ເນາະ ລົ້ມບໍ່ນ້ອງ ລົ້ມບໍ່ຕອນເຂົາເຈົ້າຟັນ? ບໍ່ໄດ້ລົ້ມບໍ່? ຟັນໂດຍກົງເລີຍເລືອດອອກ ໂອ້ ລົງເລີຍ ໂດດລົດລົງເລີຍ ມັນວ່າ ແລ້ວກະບໍ່ເຫັນຮຸ່ງແລ້ວ ບໍ່ເຫັນຮຸ່ງເລີຍຕິ ໂອ້ ເມົາເລືອດ ເມົາເລືອດເນາະ ມືດເລີຍ ມີແຕ່ເລືອດ ຊ່ຳນັ້ນມັນຍັງງົມຖອດເກີບດຶກໃສ່ເຂົາ ມັນຢາກຫາຍນະ ດຶກເກີບໃສ່ເຂົາ ດຶກເກີບຕິ ມັນເຂົ້າໄປຊິໄດ້ຢາຍເນາະ ດຶກຊິໄຜບໍ່ໄດ້ ຍັງດຶກເກີບຢູ່ ຢ້ານຊິຖືກໝູ່ຕົວເອງເດ້ ດຶກເກີບເນາະ ເມົາ ແລ້ວເຂົາຫັ້ນດຶງເອົາບັດນີ້ ຢູ່ເຂົາບໍ່ຫຼົບເຂົາບໍ່ນັ້ນ ດຶງເອົາ ດຶງເອົາມັນ ເບິ່ງເດີເນາະ ລະມັດລະວັງ ຄືບ່າວວຽງວ່າຫັ້ນແຫຼະ ບໍ່ແມ່ນເຮົາມີເລື່ອງ ແຕ່ໝູ່ຜູ້ທີ່ເຮົາໄປນຳນີ້ ມັນຊິຢູ່ໃນສອງກໍລະນີນີ້ແຫຼະເນາະ ລາງເທື່ອລາງທີກໍຜູ້ເຂົາເຈົ້າຫຼົງກຸ່ມ ຄິດວ່າເປັນກຸ່ມເຮົາ ສອງມາກໍຢ້ານຜິດກັນກັບໝູ່ຕ່າງ ເນາະ ມີແນວຫຍັງບັດນີ້ໃຫ້ທາງແກ້ວກິນບັດນີ້ເນາະ ລາງເທື່ອລາງທີລາວມີພື້ນເວົ້າຫຼາຍກວ່າເກົ່າອີກ ເບິດເນາະ ຈັກໄດ້ຄິດນຳລູກແດ່ ຈັກໄດ້ຫິວເຂົ້າແດ່ບາດນີ້ ຍັງບໍ່ຈັກແນວເວົ້າ ມັນບໍ່ໄດ້ອັນ ເຂົາຍັງບໍ່ໄດ້ຈັບພວກນັ້ນ ມັນກໍຍັງບໍ່ຮູ້ຂໍ້ມູນຄັກ ວ່າເລື່ອງມັນເປັນແນວໃດ ຖາມເຂົາຄັກໆ ບັດນີ້ຕິ ແມ່ນ ຖ້າມັນຈັບໄດ້ເນາະ ວ່າເຮົາຊິເວົ້າໄປເອງກໍຈັກໜ້ອຍ ມັນຊິວ່າເປັນການແບບເວົ້າຟັງຄວາມຂ້າງດຽວຫັ້ນນະ ມັນຕ້ອງຟັງເບິດທັງສອງກ້ຳສອງຝ່າຍເລື່ອງແບບ ແຕ່ວ່າມັນຈັບບໍ່ໄດ້ ແມ່ນ ເຫດຜົນຕົວນີ້ຄືຍັງຈັບບໍ່ໄດ້ ແມ່ນໆ ສູ້ໆ ພຸ້ນແຫຼະຊະເນາະ ອັນນີ້ກໍບໍ່ຢາກໃຫ້ມັນເປັນເນາະ ລໍຟັງເຈົ້າໜ້າທີ່ເພິ່ນເນາະ ວ່າເພິ່ນຊິໃຫ້ຄຳຕອບມາແບບໃດ ເພິ່ນໃຫ້ຄຳຕອບແລ້ວເພິ່ນກໍໂທຫາ ຈັບໄດ້ເດີກໍໂທມາຕິ ເພິ່ນວ່າຊິເອົາໄປໃດ ເພິ່ນຊິເອົາ ເພິ່ນຈັບຄົນໄດ້ ເອົາໄປໄດ້ ໄປໄດ້ ສົ່ງໂທມາຫາ. ເອົາໃຫ້ເຖິງທີ່ສຸດບໍ່ ຄືທາງຊ່າງແກ້ວຄິດນີ້? ເຖິງທີ່ສຸດ. ອໍ ຈັ່ງໃດກໍໄດ້ຮອດເມືອງຢູ່ແລ້ວ. ຮອດເມືອງຢູ່ແລ້ວເນາະ. ແຈ້ງເມືອງແລ້ວ ບໍ່ໄດ້ ເຂດນີ້ເອົາບໍ່ຢູ່ແລ້ວ. ເອົາບໍ່ຢູ່ແລ້ວເນາະ. ເພາະວ່າໄດ້ລາຍງານກົມກອງບັນຊາການ ກອງບັນຊາການຮຽບຮ້ອຍ. ໂອ້ ເຂົາເຮັດ ເຂົ້າສູ່ກອງຄະດີເລີຍ. ເຮັດໃຫຍ່ເຕີບ ໃຫຍ່ເຕີບ ເພິ່ນ ໃຫຍ່ ເພິ່ນ ເພາະວ່າມັນມີອາວຸດ ອາວຸດແນ່ເນາະ. ເພິ່ນມີ ມັນມີປືນມີຫຍັງແຫຼະ ສາມາດພວກເຂດຫາຮັບບໍ່ໄດ້ ເລື່ອງຄະດີຕົວນີ້. ບໍ່ແມ່ນຈັບໄດ້ກໍເປັນອາວຸດເຕີບ ນີ້ຈັບໄດ້ມັນເປັນ ແມ່ນ ອາວຸດ ທັງອາວຸດອີກ ຄະດີອາວຸດ. ຄອບຄອງອາວຸດໂດຍບໍ່ຖືກຕ້ອງຕາມກົດໝາຍ. ຈັກເວົ້າຂ້ອຍກໍໄດ້ ເນາະ. ເນາະ ມີແຕ່ວ່າຟັງ ຖ້າຟັງເບິ່ງເຈົ້າໜ້າທີ່ເພິ່ນແຫຼະ ເພິ່ນວ່າແນວໃດ ຮູບຄະດີມັນຊິອອກມາເປັນແບບໃດ ເຮົາກໍຍັງບໍ່ຮູ້. ລໍຟັງຄຳຕອບຈາກເຈົ້າໜ້າທີ່ ເທື່ອໜຶ່ງ ຊິອັບເດດໃຫ້ FC ຮູ້ນຳກັນ. ຮ້ອຍທັງຮ້ອຍກໍຕ້ອງໄດ້ຮັບໂທດຫັ້ນແຫຼະ. ຢຸດແລະ ໄປບຸນຕອນຄ່ຳຕອນຄືນ ຢຸດໂລດຊ່ວງ ບຸນບ້ານຕົວເອງບໍ່ໃຫ້ລົງ ບໍ່ໃຫ້ລົງເທົ່ານັ້ນ. ຢຸດເລີຍ. ລະວັງຫັ້ນແຫຼະ. ເຂົາກໍຊິຊ້ອມຢູ່. ຊ້ອມຢູ່ໃດ. ຖ້າເລື່ອງອັນນີ້ເກີດຂຶ້ນແຮງເຕັກ ເອົາໄປຈັ່ງໃດມັນຍັງໝູ່ເຂົາອີກ ໝູ່ເຂົາເປັນຮ້ອຍເປັນພັນນີ້ ເຮົາກໍບໍ່ຮູ້ຈັກ ເພາະວ່າ ຈັກແມ່ນໃຜໝູ່ເຂົາເນາະ. ແມ່ນໃຜແມ່ນໃຜແຫຼະ ບໍ່ຈັກແລ້ວໃນເລື່ອງນີ້. ເຮົາເອົາເຂົາໄປຢູ່ເນາະ ບັດເຂົາຄຽດແຄ້ນແທນໝູ່ເດ້ຊະຕິ. ແຕ່ນີ້ຍັງມີເທື່ອໜຶ່ງ ເຂົາບຽດອ້ອມໜ້າຫຼັງ ລົງໄປຊື້ຢາກາງຄືນ. ໂອ້ ຊື້ຢາລົດຄວາມດັນແລ້ວ. ໂອ້ ກິນເບິດ ເລີຍລົງໄປຊື້ກາງຄືນ 7 8 ໂມງ. ກໍຄືແປກຢູ່ ໄວລຸ້ນກຸ່ມນີ້ ບໍ່ແລ້ວລະ ເຂົາແລ່ນອອກມາທາງຫຼັງ ຜູ້ຢູ່ທາງຫຼັງກໍມີ ທາງຂ້າງມີ ທາງໜ້າກໍມີ. ໂອ້ ເຂົາແນມເບິ່ງແລ້ວເຂົາສະຫຼາຍເລີຍ ເຂົາຄິດວ່າເຂົານ້ອງຫຼ້າ ເຂົາຈື່ລົດ. ຈື່ເນາະ ເຂົາເຈົ້າຈື່ລົດເນາະ. ຈື່ປ້າຍ. ມັນລື່ນຢ້ານເດືອກັນເນາະ ລາງເທື່ອລາງທີກໍຢ້ານໄວລຸ້ນເນາະ ຢ້ານລື່ນຢ້ານເດືອ. ຊິບໍ່ກ້າໄປແລ້ວ. ການເລື່ອງນີ້ເກີດຂຶ້ນ ຖືວ່າ ເບິ່ງດູວ່າໂທດຕ້ອງເປັນຫຍັງ ເບິ່ງດູ. ໜັກເນາະ. ໜັກເຕີບ. ເຂົາເອົາກັນດີໆເນາະ ເຂົາບໍ່ໄດ້ວ່າຈົ່ງມືໄວ້ເນາະ. ຢ້ານ ຢ້ານ. ເຜີໆເຂົາຊິເອົາ ເປັນພໍ່ມັນແຫຼະ. ພໍ່ມັນເລີຍກໍມີ. ເອົາພໍ່ມັນກ່ອນນະຕິ. ພໍໄດ້ອັນນ່າ ພໍໄດ້ກໍເຂົາຄຽດລູກເນາະ ລາງເທື່ອລາງທີກໍໄດ້ ຄຽດລູກບັດເອົາພໍ່ມັນ ໃຫ້ມັນອັນນ່າ ແມ່ນໆໆ ຊິເວົ້າແນວນີ້ ລາງເທື່ອລາງທີຈິດໃຈເຂົາເນາະ. ໃຈຄົນໂຫດຢູ່ແລ້ວເນາະ. ໂຢ ເອົາ ແນວນັ້ນໄດ້ກິນເຂົ້າຊະ ສັງແກ້ວເອີຍເນາະ. ເຈັບຢູ່ບໍ່ນ້ອງສາຍທອງດຽວນີ້? ທຳມະດາ. ທຳມະດາບໍ່? ແມ່ນ. ໂອ້ຍເນາະ ພີ່ນ້ອງເອີຍ ເຂົ້າເດີເນາະ ນ້ອງພອຍ ຫ້າມໄປໃສ ເບິ່ງນ້ອງສາຍທອງ ບຸນສິນກິນທານບໍ່ຕ້ອງໄປ. ໂດຍ. ຫຼາບເລີຍແຫຼະ. ນີ້ແຫຼະມັນເປັນໄປໄດ້ ພີ່ນ້ອງເອີຍ. ໝູ່ເພິ່ນເອົາບຸນເອົາສິນເນາະ ຕົວເອງມັນເປັນອັນນີ້ວ່າໄດ້ເນາະ ຄິດຢູ່ໄດ້ ໝູ່ເພິ່ນທຳບຸນທຳທານວ່າຊັ້ນ ເຈົ້າຂອງມານອນຢ່າງໄພວ່າຊັ້ນ ຊີ້ແລ້ວ ມັນເປັນໄປແລ້ວ ພີ່ນ້ອງເອີຍ. ງືດນີ້ ເຂົາຄຽດເຂົາຂົມອີ່ຫຍັງບໍ່ຈັກ. ເນາະ ເອົາ ນີ້ດອກ ນີ້ດອກ ດຽວມັນກໍອັນນັ້ນແຫຼະ ດຽວກໍຜ່ານໄປ ເຈົ້າໜ້າທີ່ເຂົາກໍຊິອັນນ່າ ຕາມຕົວໃຫ້ນັ້ນຢູ່ດອກ ເພາະວ່າເຮົາກໍຮູ້ຢູ່ເດ້ວ່າແມ່ນຜູ້ໃດ. ເຂົາບໍ່ປະ ເຂົາບໍ່ລະຢູ່ແລ້ວ ນອກຈາກເຮົາບໍ່ຮອດ ເຂົາບໍ່ຮອດ ເຈົ້າໜ້າທີ່ເຂົາບໍ່ລະຢູ່ແລ້ວ. ເຮົາຮອດເບິດແລ້ວເດ້ ຕິນີ້ເນາະ. ອັນນີ້ເຮົາຮອດເບິດແລ້ວ ບໍ່ຕ້ອງຫ່ວງກໍໄດ້ພີ່ນ້ອງເນາະ ຄືກຳລັງຢູ່ໃນຂັ້ນຕອນການດຳເນີນການຢູ່ເດີເນາະ. ຟັງເບິ່ງວ່າເຂົາຊິເອົາຕອນເຊົ້າຕອນແລງເນາະ ໂຕນີ້ນະ. ບໍ່ປາກໄດ້ພີ່ນ້ອງເອີຍ ວ່າເຂົາເຈົ້າຊິໄປເອົາຕອນໃດເນາະ. ດຽວຜູ້ເພິ່ນເບິ່ງຢູ່ເພິ່ນວ່າ ໂອ້ຍ ໜີກ່ອນມາໄດ້ຫັ້ນເນາະ. ມີແຕ່ວ່າຖ້າຫາກວ່າເບິ່ງເນາະ ກໍບອກໄດ້ແຫຼະວ່າ ກໍເພິ່ນກໍເຮັດຕາມໜ້າທີ່ ໃຜເຮັດແບບໃດກໍພໍ້ແບບນັ້ນເນາະ ບໍ່ໄດ້ວ່າຈັ່ງໃດ. ອັນນີ້ກໍອັບເດດໃຫ້ກັບ FC ໄດ້ເບິ່ງໄດ້ຊົມ ມີແຕ່ເບິ່ງໄປນຳກັນເນາະ. ເອົາ ຄືຊິປະມານນີ້ແຫຼະພີ່ນ້ອງເອີຍ. ເອົາ ພັກຜ່ອນ ນ້ອງກິນເຂົ້າໄດ້ຢູ່ບໍ່? ກິນໄດ້ຢູ່ເນາະ. ຍັງບໍ່ໄດ້ກິນເຂົ້າຄືກັນ. ເອົາ ກິນເຂົ້າກິນນ້ຳເນາະ. ນັ້ນແຫຼະພີ່ນ້ອງເອີຍ. ນີ້ໄດ້ບໍ່? ອັນນີ້ບໍ່ ທີ່ທາສີໃໝ່ບໍ່ນີ້? ໂອ້ ຍັງໜຽວໆຢູ່ເນາະ. ເອົາ FC ທຸກໆທ່ານເນາະ ບ່າວຈິດເອງກໍຊິໄດ້ຂໍຕົວຈົບຄລິບກ່ອນ. ຖືວ່າໄດ້ເບິ່ງເລື່ອງລາວເນາະ ຟັງເລື່ອງລາວຈາກທາງ ສັງແກ້ວເພິ່ນວ່າເນາະ. ເອົາ ພະຍາຍາມສູ້ຕໍ່ໄປເນາະ. ໂອເຄ ພີ່ນ້ອງເອີຍ ຕິດຕາມເປັນກຳລັງໃຈໃຫ້ແດ່ເດີ ພີ່ນ້ອງເດີ. ສະບາຍດີ ສະບາຍດີ ພີ່ນ້ອງເອີຍ.